ສະຫະພັນແມ່ຍິງນະຄອນຫຼວງວຽງຈັນ ໄດ້ມີການຈັດຫຼາກຫຼາຍກິດຈະກຳ ເພື່ອສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 115 ປີ, ເຊິ່ງໃນປີນີ້ຈັດຂຶ້ນພາຍໃຕ້ຄຳຂວັນ ສິດທິ, ຄວາມສະເໝີພາບ ແລະ ຄວາມເຂັ້ມແຂງ ເພື່ອແມ່ຍິງ ແລະ ເດັກຍິງທຸກຄົນ. ເພື່ອກະກຽມຄວາມພ້ອມໃຫ້ແກ່ການສະເຫຼີມສະຫຼອງວັນແມ່ຍິງສາກົນ 8 ມີນາ ຄົບຮອບ 115 ປີ, ໃນປີນີ້ໄດ້ມີເນື້ອໃນຄວາມໝາຍເລິກເຊິ່ງ ແລະ ເປັນຂະບວນກວ້າງຂວາງໃນທົ່ວນະຄອນຫຼວງວຽງຈັນ. ດັ່ງນັ້ນ, ສະຫະພັນແມ່ຍິງນະຄອນຫຼວງວຽງຈັນ ໄດ້ສ້າງແຜນງານ, ແຜນກິດຈະກຳລະອຽດຄື ໄດ້ອອກແຈ້ງການເຖິງຄະນະບໍລິຫານງານສະຫະພັນແມ່ຍິງນະຄອນຫຼວງວຽງຈັນ, ປະທານສະຫະພັນແມ່ຍິງ, ບັນດາພະແນກການ, ອົງການລັດທຽບເທົ່າ ແລະ ເມືອງ ເພື່ອຈັດຕັ້ງປະຕິບັດກ່ຽວກັບການສ້າງຂະບວນການ ແລະ ການຈັດຕັ້ງສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 115 ປີ, ເຊິ່ງປີນີ້ຈັດຂຶ້ນພາຍໃຕ້ຄຳຂວັນ ສິດທິ, ຄວາມສະເໝີພາບ ແລະ ຄວາມເຂັ້ມແຂງ ເພື່ອແມ່ຍິງ ແລະ ເດັກຍິງທຸກຄົນ. ເພື່ອກະກຽມສ້າງຂະບວນການໃນການຕ້ອນຮັບວັນແມ່ຍິງສາກົນ, ເຊິ່ງວ່າປີນີ້ກໍແມ່ນຄົບຮອບ 115 ປີ ໃນວັນທີ 8 ມີນາ 2025 ທີ່ຈະມາຮອດນີ້ເນາະ. ຂ້າພະເຈົ້າໃນນາມປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ ກໍແມ່ນໄດ້ພ້ອມກັນກັບທາງຄະນະບໍລິຫານງານ, ຄະນະສະຫະພັນແມ່ຍິງແຕ່ລະຂັ້ນ ເພື່ອກະກຽມຄວາມພ້ອມ. ພວກເຮົາກໍໄດ້ມີການປຶກສາຫາລືເນາະ, ເປີດກອງປະຊຸມເພື່ອປຶກສາຫາລື ແລ້ວກໍວາງແຜນໃນການຈັດກິດຈະກຳເພື່ອຕ້ອນຮັບວັນດັ່ງກ່າວ. ກະຫຼັງຈາກນັ້ນ ພວກເຮົາກໍໄດ້ ທາງສະຫະພັນແມ່ຍິງນະຄອນຫຼວງວຽງຈັນ ພວກເຮົາກໍໄດ້ອອກແຈ້ງການເນາະ ຫາເຖິງບັນດາຄະນະບໍລິຫານງານສະຫະພັນແມ່ຍິງນະຄອນຫຼວງວຽງຈັນ, ປະທານສະຫະພັນແມ່ຍິງພະແນກການ, ອົງການລັດທຽບເທົ່າ ແລະ ເມືອງເນາະ ເພື່ອໃຫ້ເຂົາເຈົ້າໄດ້ຈັດຕັ້ງປະຕິບັດຮ່ວມກ່ຽວກັບການສະເຫຼີມສະຫຼອງວັນດັ່ງກ່າວຫັ້ນ. ພວກເຮົາກໍໄດ້ແນະນຳກ່ຽວກັບການຈັດກິດຈະກຳເນາະ ເປັນຕົ້ນກໍແມ່ນການປາຖະກະຖາ ຫວນຄືນມູນເຊື້ອວັນທີ 8 ມີນາ ຕິດພັນກັບການສະຫຼຸບວຽກງານຮອບດ້ານຂອງສະຫະພັນແມ່ຍິງປະຈຳປີເນາະ ແລ້ວກະທັງເນັ້ນໜັກໃສ່ກັບວຽກງານການພົວພັນຕ່າງປະເທດເນາະ ແລະ ຕິດພັນກັບການຫວນຄືນມູນເຊື້ອດັ່ງກ່າວຫັ້ນ ພວກເຮົາກະເນັ້ນໜັກໃສ່ກັບການເຮັດວຽກງານການເມືອງແນວຄິດກັບບັນດາເອື້ອຍນ້ອງສະມາຊິກສະຫະພັນແມ່ຍິງແຕ່ລະພາກສ່ວນ, ແຕ່ລະຂັ້ນ, ຕະຫຼອດຮອດແມ່ຍິງລາວບັນດາເຜົ່າໃນທົ່ວນະຄອນຫຼວງວຽງຈັນ ໃຫ້ພ້ອມພາກັນປະກອບສ່ວນເຮັດແນວໃດມູນເຊື້ອປະຫວັດສາດຂອງວັນແມ່ຍິງສາກົນ ຈະເອົາມາຜັນຂະຫຍາຍໃຫ້ໃຊ້ກັບເອື້ອຍນ້ອງແມ່ຍິງໃນປັດຈຸບັນ ໃນການປະກອບສ່ວນໃນການສ້າງສາພັດທະນາປະເທດຊາດ ໂດຍເລັງໃສ່ການປະກອບສ່ວນໃສ່ກັບແຜນພັດທະນາເສດຖະກິດສັງຄົມຂອງແຕ່ລະຂັ້ນ ແລ້ວກະແຜນພັດທະນາແມ່ຍິງແຫ່ງຊາດ, ແຜນພັດທະນາແມ່ຍິງນະຄອນຫຼວງວຽງຈັນ, 10 ແຜນງານ 34 ໂຄງການທີ່ພວກເຮົາໄດ້ວາງອອກຫັ້ນ. ແລ້ວກະທັງໄລຍະນີ້ພວກເຮົາກະຈະເນັ້ນໃສ່ວ່າເຮັດແນວໃດພວກເຮົາຂຸ້ນຂ້ຽວໃນການທີ່ຈະສະຫຼຸບທ້າຍສະໄໝແລ້ວເນາະ ກະເປັນການມ້ວນທ້າຍສະໄໝເນາະ ພວກເຮົາຈະຕ້ອງໄດ້ຮີບຮ້ອນເຮັດແນວໃດເພື່ອສ້າງຂະບວນການວຽກດີຄົນເດັ່ນຂອງເອື້ອຍນ້ອງແມ່ຍິງຢູ່ແຕ່ລະທ້ອງຖິ່ນຮາກຖານເນາະ ເພື່ອເປັນການປະກອບສ່ວນ ແລ້ວກະທັງເປັນເອກອ້າງຄຳນັບຊົມເຊີຍຕໍ່ກັບວັນທີ 8 ເດືອນ 3 ຫັ້ນ. ປີນີ້ແມ່ນພວກເຮົາຈັດຂຶ້ນພາຍໃຕ້ຄຳຂວັນ ສິດທິ, ຄວາມສະເໝີພາບ ແລະ ຄວາມເຂັ້ມແຂງ ເພື່ອແມ່ຍິງ ແລະ ເດັກຍິງທຸກຄົນ. ສຳລັບປີນີ້ ສະຫະພັນແມ່ຍິງນະຄອນຫຼວງວຽງຈັນ ຈະໄດ້ຈັດກິດຈະກຳຫຼັກເພື່ອເປັນການສະເຫຼີມສະຫຼອງວັນແມ່ຍິງສາກົນ 8 ມີນາ 2025 ເຊິ່ງປະກອບມີ ປາຖະກະຖາຫວນຄືນປະຫວັດຄວາມເປັນມາຂອງວັນແມ່ຍິງສາກົນ ແລະ ກິດຈະກຳອື່ນໆ. ແລະ ສຳລັບສະຫະພັນແມ່ຍິງນະຄອນຫຼວງວຽງຈັນເນາະ ພວກເຮົາກໍແມ່ນໄດ້ແຈ້ງການແນະນຳລະອຽດເນາະ ໂດຍພວກເຮົາຈະເນັ້ນໃສ່ກິດຈະກຳດັ່ງນີ້ເນາະ. ອັນທີໜຶ່ງແມ່ນການຫວນຄືນມູນເຊື້ອວັນທີ 8 ມີນາເນາະ ຕິດພັນກັບວຽກງານວິຊາສະເພາະ ຄືຂ້າພະເຈົ້າເວົ້າຫວ່າງໜຶ່ງນີ້. ອັນທີສອງແມ່ນສ້າງຂະບວນການຮັກສາຄວາມສະອາດ ໂດຍເນັ້ນໜັກໃສ່ກັບ ສ ສີຂຽວ ສ ສະອາດຂອງນະຄອນຫຼວງວຽງຈັນເນາະ ຂະບວນການອະນາໄມເນາະ ແຕ່ລະເສັ້ນທາງຫຼັກ, ເສັ້ນທາງຮ່ອມ, ເສັ້ນທາງຊອຍ ກະໄດ້ອອກແຈ້ງການລະອຽດເພື່ອໃຫ້ເອື້ອຍນ້ອງແມ່ຍິງຂອງພວກເຮົາເຂົ້າຮ່ວມ. ອັນທີສາມແມ່ນກິດຈະກຳກ່ຽວກັບການບໍລິຈາກເລືອດ. ອັນທີສີ່ກະແມ່ນກິດຈະກຳກ່ຽວກັບການຜະລິດເປັນສິນຄ້າ ຫຼືວ່າການຈຳໜ່າຍສິນຄ້າທີ່ເປັນຜະລິດຕະພັນຂອງເອື້ອຍນ້ອງແມ່ຍິງຂອງພວກເຮົາ, ເຊິ່ງພວກເຮົາກໍໄດ້ກະກຽມ ໃນການຈັດງານກິດຈະກຳໂຕສືບສານສີມືແມ່ເນາະ ທີ່ເປັນຄັ້ງທີ 3 ທີ່ພວກເຮົາຈະເປີດຂຶ້ນໃນທ້າຍເດືອນ 3 ນີ້ ເຊິ່ງກໍເປັນຂະບວນການໂຕໜຶ່ງໃນການອະນຸລັກສົ່ງເສີມຮີດຄອງປະເພນີອັນດີງາມຂອງເອື້ອຍນ້ອງແມ່ຍິງ, ຜະລິດຕະພັນຂອງເອື້ອຍນ້ອງແມ່ຍິງ, ການແຕ່ງກາຍຂອງເອື້ອຍນ້ອງແມ່ຍິງ. ນອກຈາກນັ້ນກໍແມ່ນກິດຈະກຳຂະບວນການຮັກສາສຸຂະພາບ ກໍຄືຂະບວນການກິລາ. ພວກເຮົາຈະມີການແຂ່ງຂັນກິລາໝາກແລ້ເນາະ ໃນມໍ່ໆນີ້ ກະແມ່ນວັນທີ 8 ເລີຍເນາະ ທີ່ພວກເຮົາຈະຈັດເປັນການເຂົ້າຮ່ວມແຂ່ງຂັນກິລາໝາກແລ້ ເປັນກິລາພື້ນເມືອງຂອງເອື້ອຍນ້ອງແມ່ຍິງຂອງພວກເຮົາ ກໍຄືເອື້ອຍນ້ອງຊາຍຫັ້ນແຫຼະ ແຕ່ວ່າພວກເຮົາກໍແມ່ນຈະເປັນຜູ້ທີ່ສົ່ງເສີມເນາະ. ກະຊັ້ນກະສຳລັບກິດຈະກຳຂອງສະຫະພັນແມ່ຍິງຂອງພວກເຮົາໃນປີນີ້ກະຊິມີຈຳນວນສ່ຳນັ້ນເນາະ ໃນການກຳນົດກິດຈະກຳຫັ້ນ. ກະທ້າຍນີ້ຂ້າພະເຈົ້າເອງກະໃນນາມປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ ກະດີໃຈເນາະ ທີ່ວັນແມ່ຍິງສາກົນຄົບຮອບ 115 ປີ ປີນີ້ກະແມ່ນເປັນປີທີ່ເບີກບານມ່ວນຊື່ນຕິດພັນກັບ 3 ວັນປະຫວັດສາດ. ສະນັ້ນຂ້າພະເຈົ້າກະຂໍອວຍພອນໄຊອັນປະເສີດມາຍັງການນຳພັກລັດ ໂດຍສະເພາະແມ່ນການນຳເພດຍິງແຕ່ລະຂັ້ນເນາະ ຕະຫຼອດຮອດເອື້ອຍນ້ອງແມ່ຍິງ ບັນດາເຜົ່າໃນທົ່ວນະຄອນຫຼວງວຽງຈັນເນາະ ແລະ ບັນດາສະມາຊິກສະຫະພັນແມ່ຍິງ ຈົ່ງມີສຸຂະພາບແຂງແຮງ, ພະລານາໄມສົມບູນເນາະ, ເຮັດຫຼອດໜ້າທີ່ ແລະ ເປັນຜູ້ຍິງຜູ້ໜຶ່ງທີ່ມີຄວາມເຂັ້ມແຂງກ້າວຂຶ້ນທຽມເທົ່າກັບເພດຊາຍເນາະເຈົ້າ. ຂ້າພະເຈົ້າຂໍຂອບໃຈ. ວັນແມ່ຍິງສາກົນເປັນວັນໜຶ່ງທີ່ມີຄວາມໝາຍຄວາມສຳຄັນສຳລັບເອື້ອຍນ້ອງແມ່ຍິງທົ່ວໂລກ, ເປັນເຫດການການເມືອງທີ່ສຳຄັນ, ເປັນຂີດໝາຍແຫ່ງໄຊຊະນະໂດຍພື້ນຖານຂອງຂະບວນການແມ່ຍິງໃນທົ່ວໂລກ ໃນການຕໍ່ສູ້ທວງເອົາສິດ ແລະ ຜົນປະໂຫຍດອັນຊອບທຳມາໃຫ້ແມ່ຍິງຊາວຜູ້ອອກແຮງງານໃນທົ່ວໂລກ. ພ້ອມນີ້ຍັງເປັນວັນລະນຶກເຖິງການຕໍ່ສູ້ເພື່ອປົດປ່ອຍຕົວເອງ, ກໍຄືທວງເອົາສິດເສລີພາບ, ປະຊາທິປະໄຕ ຄືກັນກັບເພດຊາຍ, ເຊິ່ງວັນທີ 8 ມີນາ ແມ່ນໄດ້ຖືກຮັບຮອງເອົາເປັນວັນແມ່ຍິງສາກົນໃນປີ 1910.